ແຕ່ວ່າເບິດຫັ້ນແລ້ວ ຊິຢູ່ລາວເຮົານີ້ຊິພໍມີໝ່ອງຊື້ຢູ່ບໍ່? ມີຢູ່ບໍ່? ຍັງ. ທາແລ້ວຮູ້ສຶກວ່າມັນດີຂຶ້ນບໍ່? ເອີ ດີ ຫົວເຂົ່ານີ້ກໍມັນໄຄໆແດ່. ເອົາ ແຕ່ກ່ອນພໍ່ບໍ່ໄດ້ພາກ ຍ່າງບໍ່ໄດ້ຫົວເຂົ່ານີ້. ບໍ່ ດຽວຈະຫັກຄ່າທຳນຽມພີ່ນ້ອງເອີຍເນາະ. ເອົາ ອັນນີ້ເປັນທາງພໍ່ນ້ອງວຸດເດີ 300,000 ເດີຕູ້ເດີ. ໂອເຄ ອັນນີ້ກໍຊິເປັນທາງແມ່ນ້ອງຫົວ 300,000 ເດີແມ່ເດີ. ໂອເຄ. ມາພີ່ນ້ອງ ມາແຕ່ໃສຕູ້? ມາແຕ່ອັນນີ້ແຫຼະ ບຸນນົກແອ່ນນີ້ແຫຼະ. ມາແຕ່ບຸນນົກແອ່ນ. ແບບໃດບຸນນົກແອ່ນ? ເພື່ອໄປເຈົ້າ ບຸນວັນຄຣິສມາດນີ້ບໍ່? ຄຣິສມາດນີ້. ໂອ້ ເອົາ ສະບາຍດີເດີຕູ້ເດີ. ສະບາຍດີ. ສະບາຍດີ. ໄດ້ລອງແລ້ວບໍ່ ເສື້ອຜ້າທີ່ທາງພໍ່ໃຫຍ່ເພິ່ນຝາກມາຈາກຝັ່ງໄທນັ້ນ? ລອງແລ້ວ. ລອງແລ້ວ. ເປັນແນວໃດແດ່? ເສື້ອກັນລົມແດ່ຜືນໜຶ່ງ. ເສື້ອກັນລົມຜືນໜຶ່ງ. ເມື່ອວານນີ້ກໍ ເສື້ອກັນໜາວເນາະ. ແລ້ວມີ ເສື້ອນາງອຍແດ່ ກະໂປງ. ຈັກຊຸດ? ຫຼາຍ. ຫຼາຍບໍ່? ຫົກເຈັດພຸ້ນ. ບໍ່? ມື້ວານນີ້ໃດ໋. ເຈົ້າ. ເອີ ມື້ວານນີ້ຕອນບໍ່ຕູນເອົາໄປໃຫ້ ພັດບໍ່ເຫັນທາງພໍ່ດອກ. ເຈົ້າ. ເນາະ ພໍ້ແຕ່ທາງນ້ອງບຸດ. ເຈົ້າ. ນ້ອງບຸດໄປໃສມື້ນີ້? ໄປສະຫົວ. ໄປສະຫົວ. ໄປຊັກຊົງເສື້ອລະ. ໂດຍ. ເອົາ ກະພໍດີທາງບໍ່ຕູນໄດ້ເຂົ້າມາເຮືອນນ້ອງຫົວເພິ່ນ ແລ້ວພໍດີພໍ້ທາງພໍ່ນ້ອງບຸດ. ເຈົ້າ. ວ່າຊັ້ນສາ ເພິ່ນຍ່າງມາຫາມາຫຼິ້ນນີ້ແຫຼະ. ເປັນຈັ່ງໃດແດ່ອາການ? ໂຕນີ້ບໍ່? ແມ່ນ. ມັນມື່ນນີ້ ຄືໄຟ ຄືໝາກເຜັດຢູ່ນີ້. ເອົ້າ ຢູ່ນີ້. ມັນມຶນ. ມຶນໝົດ ມຶນກໍຮ້ອນ ຮ້ອນທາງໃນພຸ້ນ ທາງນອກລະມັນເຢັນ. ໂດຍ. ຮ້ອນທາງໃນ ທາງນອກລະເຢັນ. ເຢັນ. ຮ້ອນຄືຟືນຄືໄຟຖືກນີ້. ຕານີ້ບໍ່ໄດ້ຮຸ່ງ. ບໍ່ເຫັນຮຸ່ງບໍ່? ເຫັນເຮົາຢູ່ບໍ່ນີ້? ເຫັນ ເຫັນໃກ້ໆນີ້ແຫຼະ. ໃກ້ໆນີ້ເຫັນ. ຊ່ຳນັ້ນບໍ່ຈື່ເລີຍ. ຖ້າແນມໄປໄກໆ ຈາກນີ້ໄປສາຍນ້ຳນີ້ບໍ່ເຫັນ. ເອີ ໂຕເຫັນຢູ່ ແຕ່ບໍ່ຈື່ໜ້າ. ເອີ ເອົ້າ ບັດໂຕບັດເຫັນ. ເຈົ້າ. ບັດໜ້າເພິ່ນບໍ່ຈື່. ບໍ່ຈື່ຈັກໃຜໆ ລູກເອງກໍບໍ່ຈື່ຊ້ຳ ຄັນແຕ່ນີ້ຊ່ຳນັ້ນ ນາງອ້ອຍກໍດຸ ພໍ່ບໍ່ຈື່. ບໍ່? ມັນມົວ. ມັນມົວ. ເຈົ້າ. ເບົາຫວານຂຶ້ນຕາແລ້ວຊັ້ນນີ້. ເຈົ້າ ແນວນັ້ນແຫຼະ. ເອີ ນີ້ກໍມັນໝົດ ເຊົ້ານີ້ບໍ່ໄດ້ກິນເຂົ້າເດ້. ມັນມຶນນີ້ ຕ້ອງໄດ້ບີບໄດ້ຄັ້ນບໍ່? ບໍ່ໄດ້ຄັ້ນ ແບບອ່ອນໝົດນະ. ອ່ອນ ມັນເປັນເລີຍ. ບໍ່? ເບື້ອງນີ້ໄດ໋ ເບື້ອງນີ້ ປົກກະຕິ. ປົກກະຕິ. ເອີ ເປັນ ມັນຊາເບິດອັນນີ້ ນີ້ຕີນກໍມັນຊານີ້ ວ່າເດີ. ເປັນສະເພາະຂ້າງດຽວ ທັງແຂນ ທັງແຂນນີ້ ທັງແຂ້ງ ຂານີ້ ຂານີ້ມັນຮ້ອນນີ້ ຂານີ້ ອັນນີ້ກໍຂານີ້ ຈາກພວງມືນະ ເພິ່ນເວົ້າເນາະ. ພວງມືເຮົາລົງມານີ້ແມ່ນມັນຮ້ອນ. ຮ້ອນ ຮ້ອນແບບຄືຖືກໝາກເຜັດ. ເອີ ຮ້ອນ. ຫາກະເປັນນີ້ບໍ່ ຫຼືວ່າເປັນແຕ່ດົນລະ? ຫາກະເປັນນີ້ແຫຼະ. ບໍ່? ເປັນໄດ້ກໍ 10 ມື້ນີ້ແຫຼະ. ເປັນໄດ້ 10 ມື້ແຫຼະ. ເອີ ແຕ່ມັນເມື່ອຍມັນນັ້ນກໍດີແລ້ວ. ໄຄໆແລ້ວ ກິນຢາພອດ. ແລ້ວອັນໄດ້ໄປຫາໝໍຢູ່ບໍ່? ບໍ່. ບໍ່ໄດ້ໄປຊ້ຳ. ບໍ່ໄດ້ໄປ. ເອີ ກິນຢາ ພໍ່ຝາກໄປໄທພຸ້ນແຫຼະ. ເອີໆ ເປັນແນວໃດແດ່ເພິ່ນ? ໄຄໆແລ້ວ ຕາມຕົນຕາມໂຕຫັ້ນໃດ໋. ຕາມຕົນຕາມໂຕ ແຕ່ວ່າຍັງມັນຊາມັນມຶນ. ຍັງໂຕນັ້ນ. ເຈົ້າ. ໄດ້ກິນແລ້ວຮູ້ສຶກວ່າມັນດີແມ່ນບໍ່? ເຈົ້າ. ສະແດງວ່າຖືກ. ຢານີ້ກິນແນວໃດກໍບໍ່ດີດອກ. ມັນມົວ ບໍ່ໄດ້ຮຸ່ງ. ບໍ່? ໂອ້ຍເນາະ ໂອ້ ທາງນັ້ນກໍໄດ້ ຕຽມຈວດໆຢູ່. ເບື້ອງນີ້ກໍ ສະບາຍດີເດີແມ່ເດີ. ສະບາຍດີ. ເຮັດຫຍັງອັນນັ້ນນະ? ໄປໜຶ້ງເຂົ້າ. ໜຶ້ງເຂົ້າ ໜຶ້ງເຂົ້າເຊົ້າບໍ່? ໜຶ້ງແລ້ວ ລູກມາຫັ້ນກໍໜຶ້ງ. ເອີ. ສະເພາະເບື້ອງນີ້ມັນຮ້ອນໝົດເບື້ອງນີ້. ເບື້ອງນີ້ໄຄໆເດ້ ເບື້ອງນີ້. ເວົ້າງ່າຍໆ ຜ້າເຟື່ອງຊີກໜຶ່ງນີ້ແມ່ນ ມັນຮ້ອນ ມັນຊາໝົດ. ມັນຮ້ອນ ມັນຊາ. ເຈົ້າ ນ້ຳຕາອອກ ມັນໄຫຼ ແບບມັນໄຫຼ ແຕ່ມັນບໍ່ໄຫຼ ແຕ່ແບບມັນໄຫຼ. ເອີ ມັນແສບ ມັນອັນນັ້ນ. ຊ່າງວ່າແທ້. ເຈົ້າ. ເລິກແທ້ເນາະ. ໂອ້ຍ ເວົ້ານຳພະຍາດວ່າຊັ້ນຊະເນາະ. ເຫັນຄືໄດ້ຍິນທາງພໍ່ລາວວ່າ ຢາຫຍັງເນາະ ພີ່ນ້ອງ ເຫັນລົມຢູ່ມື້ວານນີ້ ທີ່ວ່າຊື້ອີ່ຫຍັງມາທາບໍ່ ຫຼືວ່າໃດ? ຢາທາ ຢາຫົວເຂົ່ານີ້ແຫຼະ. ຢາຫຍັງຫັ້ນນະ? ຢາເຂົາໃຫ້ທານັ້ນ. ຢາຫຍັງ? ມັນເຈັບຫົວເຂົ່ານີ້. ເອີ ຊື່ມັນຫັ້ນນະ. ຈັກຫຍັງ. ແຕ່ວ່າ ກ່ອງໜຶ່ງໝົດ ຫຍັງກ່ອງໜຶ່ງ. ແຕ່ວ່າເບິດຫັ້ນແລ້ວ ຊິຢູ່ລາວເຮົານີ້ຊິພໍມີໝ່ອງຊື້ຢູ່ບໍ່? ຈັກ ມີຢູ່ບໍ່? ຍັງ. ທາແລ້ວຮູ້ສຶກວ່າມັນດີຂຶ້ນບໍ່? ເອີ ດີ ຫົວເຂົ່ານີ້ກໍມັນໄຄໆແດ່. ເອົາ. ແຕ່ກ່ອນພໍ່ບໍ່ໄດ້ພາກ ຍ່າງບໍ່ໄດ້ຫົວເຂົ່ານີ້. ບໍ່? ມັນນະ ກຸກແກລັບ ກຸກແກລັບຢູ່. ນີ້ໄຄໆແດ່ ໄຄໆນີ້. ຂ້າໄດ້ທານ້ຳມັນເພິ່ນນີ້ບໍ່? ເຈົ້າ. ເອີ. ຍັງກ່ອງໜຶ່ງ ຊ່ຳນີ້ນະ. ເອີ ຫຼອດນ້ອຍໆນະ. ເຈົ້າ. ຈັກແມ່ນຢາຫຍັງເນາະ. ໂອ້ຍ ເອົາ ພໍດີແຫຼະຊັ້ນ ມີແຕ່ວ່າທາງແມ່ໜຸ່ມ ອັນ ຂຶ້ນມານັ່ງໃກ້ໆກັນນະ ມາ ຖືໂອກາດເລີຍ ພໍ່ຕູນກໍໄດ້ຂຶ້ນເທິງພຸ້ນຕຸ ຂຶ້ນໄປນັ່ງເທິງພຸ້ນໄປ. ເອີ ຂຶ້ນໄປນັ່ງຢູ່ເທິງພຸ້ນ. ເອີ ໄປ ຂຶ້ນໄປນັ່ງຢູ່ເທິງພຸ້ນ. ເອົາມາພີ້ຖົງເຮົານະ. ໂອເຄ ນັ່ງຄຽງຂ້າງກັນໂລດ. ໂອເຄ ຖາມກ່ອນ ທາງອັນນ້ອງຫົວໄປທາງໃດ? ໄປເຊໂປນ. ໄປເຊໂປນ. ໂດຍ ໄປແຕ່ດົນລະບໍ່? ແຕ່ເຊົ້າແລ້ວ. ແຕ່ເຊົ້າພຸ້ນ. ໂດຍ. ອ້າໂທ້ເນາະ ຍັງບໍ່ມາຢູ່. ພໍດີທາງບ່າວຕູນກໍອອກມາແຕ່ບ້ານອາໄລໃຫຍ່ບໍ່? ເຮືອນນ້ອງໄຊເພິ່ນນີ້ພີ່ນ້ອງເອີຍ. ແມ່ນ. ພໍດີທາງແມ່ ອາໄລນ້ອຍເນາະ. ໂດຍ. ພໍດີທາງອັນນີ້ ທາງແມ່ຕູ້ເພິ່ນນັ້ນ ແມ່ວ່າບຸນຄົງນັ້ນເສຍແລ້ວວ່າຊັ້ນ. ເສຍແລ້ວມື້ນີ້ ມື້ຄືນນີ້ແຫຼະ ຊ່ວງຊິແຈ້ງແຫຼະລາວວ່າ ຕອນປະມານ 4 ໂມງ ຫຼືວ່າຕີ 4 ນີ້ ໃຈຂາດ ກະໄດ້ລົ້ມຫາຍຕາຍຈາກໄປແລ້ວເນາະ. ອັນວ່າທາງເຈົ້ານີ້ກະໄດ້ຕົ້ມແລ້ວບໍ່? ຮາກໄມ້ນະ ໄດ້ຕົ້ມແລ້ວ. ຜານຈັກຜານ? ຜານຈັກຜານນະຕົ້ມນະ? ສອງຫັ້ນແຫຼະ ສອງ ສອງສາມຜານນີ້. ໂດຍ. ມັນໝົດເທິງປູກແດ່ ໝົດແລ້ວ ເຮົາເອົາອີກ ລົກອີກ ຕົ້ມໃໝ່ອີກ ໝົດ ໝົດເລີຍຈານ. ບໍ່ ຄືທາງແມ່ນ້ອງຫົວນີ້ພັດກ່ຽວກັບມົດລູກວ່າຊັ້ນຊະເນາະ. ຄືທາງແມ່ລາວນີ້ເຮັດເອງ ແລະທາງພໍ່ລາວຝາກມາໃຫ້ພີ່ນ້ອງເອີຍ. ໄດ້ຕຽມປູກໄວ້ແລ້ວບໍ່? ຮາກຫວານຮາກຢາ ປູກແລ້ວ. ໂດຍ. ແຍກກະຖັງຢູ່ລະວ່າ? ໂດຍ. ຂຽນຊື່ໄວ້ຢູ່ລະວ່າ? ໂດຍ. ຂຽນຢູ່. ຮະ? ວ່າຫົວນີ້ໃຫ້ປູກ ມັນປູກແຕ່ເຊົ້າ. ມື້ນີ້ວັນຫຍັງມື້ນີ້? ມື້ນີ້ ວັນເສົາ ວັນເສົາ. ນະ ວັນເສົາ ບໍ່ໃຫ້ວັນເສົາ ວັນທິດ ມື້ໃນ ນະ ປະໜ້າວັນທິດ ມື້ອື່ນວັນທິດ. ບໍ່? ເອີ ມື້ນີ້ວັນເສົາ. ເອີ ເນາະ ລືມບອກທາງບ່າວຕູນກໍໄດ້ ຖ້າວ່າເປັນໄປໄດ້ຢາກໃຫ້ປູກວັນອັງຄານ. ຫັ້ນນະ. ມື້ວັນອັງຄານ. ມື້ວັນອັງຄານ. ບໍ່ ເຮົາປູກຢາແຕ່ເຮືອນອັນນີ້ພໍຫັ້ນແຫຼະ ຢານີ້ເຮົາບໍ່ທັນໄດ້ປູກ. ອໍ ຍັງຢູ່ບໍ່? ໂດຍ. ເອີ ແນະນຳໃຫ້ປູກວັນອັງຄານເດີ. ໂດຍ ໂດຍ. ແລ້ວກໍປູກ ແລ້ວກໍແຍກກະຖາງ. ໂດຍ. ໃຫ້ນ້ອງຫົວຂຽນຊື່ໄວ້. ໂດຍ. ຢ້ານມັນເຈົ້າຫັ້ນແຫຼະຊິລືມ. ໂດຍ. ກໍມັນນີ້ ມື້ເຊົ້ານີ້ກໍພໍ່ໂທຫາອີກ. ລາວໂທມາວ່າ? ໂດຍ. ໂທມາວ່າແນວໃດ? ວ່າປູກແລ້ວວ່າຫົວວ່າຍັງ. ເພິ່ນແນະນຳຫຍັງເພີ່ມຕື່ມແດ່? ຕື່ມໃຫ້ປູກຫັ້ນແຫຼະ ວ່າກິນໃຫ້ແດ່ ໃຫ້ແມ່ປູກໃຫ້ແດ່. ໃຫ້ກິນ. ໂດຍ. ໃຫ້ປູກ. ກິນ ໂດຍ. ຄືວ່າອັນໃຜສະ ອັນທີ່ວ່າອັນເພິ່ນຢາກໄດ້ປູກຫັ້ນນະ ອັນປູ່ເຈົ້າບໍ່? ໂດຍ. ເອີ ເພິ່ນຢາກໄດ້ອັນໂຕນັ້ນນະໄປປູກໄວ້ ໂດຍ ຊີ້ບໍ່? ແລະອັນວ່າອັນໃຜສະທີ່ວ່າເປັນໜິ້ວຂະດັງນະ ຄົນໃດ? ກໍເດ້ເຮືອນອັນນັ້ນ. ເຮືອນກໍຢູ່ຫັ້ນນີ້ນະ. ເພິ່ນເປັນດົນແລ້ວບໍ່? ດົນແລ້ວ. ປາດໂທ້ ກິນຢານັ້ນກໍບໍ່ເຊົາ. ໜຶ່ງມານີ້ກໍຫຼັກໆເລີຍກໍແມ່ນນ້ຳນີ້ແຫຼະພີ່ນ້ອງເອີຍ. ໂດຍ. ກິນນ້ຳບໍ່ສະອາດນີ້. ແມ່ນ. ໂຕນີ້ແຫຼະສຳຄັນທີ່ສຸດ. ໂດຍ. ສ່ວນທີ່ມັກເປັນຫັ້ນນະ ເປັນໜິ້ວໄຂ່ດົງໄຂ່ດັງນີ້. ໂດຍ. ໂຕນີ້ ຄືທາງພໍ່ນ້ອງບຸດນີ້ພັດເປັນໂລກເບົາຫວານນີ້. ມີແຕ່ວ່າອົດເອົາ ດຽວທາງພໍ່ລາວເວົ້າວ່າຊິຝາກມາໃຫ້ຢູ່ ເປັນຮາກໄມ້ ເຈົ້າ ທີ່ຕົ້ມກິນດີເບົາຫວານນີ້ແຫຼະ. ເຈົ້າ. ບໍ່ຮູ້ວ່າຊິສ່ຳໃດແລ້ວພີ່ນ້ອງເອີຍ. ຖ້າວ່າຝາກມາຮອດກໍແມ່ນ ຖ້າວ່າຕູນບໍ່ໄດ້ຂຶ້ນມາກໍ ຫຼືວ່າບໍ່ຖືກຊ່ວງ ມັນກໍຊິໄດ້ສົ່ງຂຶ້ນມາຕໍ່ນີ້ແຫຼະ. ສົ່ງຂຶ້ນມາໃຫ້ ມີແຕ່ວ່າຟັງເບິ່ງເດີ ວ່າເປັນແນວໃດຫັ້ນນະພີ່ນ້ອງ. ເອົາ ທີ່ເອີ້ນກັນມານັ່ງຄຸຍກັນຢູ່ນີ້ກະບໍ່ແມ່ນຫຍັງດອກພີ່ນ້ອງເອີຍ ກະຖືວ່າອັນນີ້ຄືທາງຜູ້ໃຫຍ່ເພິ່ນ ຫຼືວ່າທາງພໍ່ລາວ ອັນຜູ້ລາວຝາກຮາກໄມ້ມາຫັ້ນແຫຼະ ແລະລາວຝາກເງິນມາໃຫ້ເຮົາ 1,000 ບາດ ເຫຼືອຈາກຫັກຄ່າທຳນຽມແຫຼະພີ່ນ້ອງເອີຍ. ໃຫ້ແບ່ງກັນຄົນລະ 500 ວ່າຊັ້ນ. ພໍ່ນ້ອງບຸດກັບແມ່ນ້ອງຫົວວ່າຊັ້ນ. ບ່າວຕູນຊິເອົາໄວ້ໃຫ້ທາງພໍ່ກັບແມ່ລາວຊື້ຢາກິນ ຄົນລະ 300,000 ເຫຼືອຈາກຫັກຄ່າທຳນຽມພີ່ນ້ອງເອີຍເນາະ. ເອົາ ອັນນີ້ເປັນທາງພໍ່ນ້ອງວຸດເດີ 300,000 ເດີຕູ້ເດີ. ໂອເຄ ອັນນີ້ກໍຊິເປັນທາງແມ່ນ້ອງຫົວ 300,000 ເດີແມ່ເດີ. ໂອເຄ ເອົາ ກໍມີແຕ່ວ່າເປັນເງິນທາງພໍ່ພິລົມເພິ່ນເດີ ອັນທີ່ວ່າເພິ່ນອັນນັ້ນ ຝາກຮາກໄມ້ມານັ້ນແຫຼະ ພໍດີເພິ່ນຝາກເງິນມານຳ ກໍມີແຕ່ວ່າຢາກໃຫ້ທາງແມ່ຂອບບຸນຂອບຄຸນທາງພໍ່ກັບແມ່ລາວນີ້ເດີ. ໃຫ້ຄຳອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ເວົ້າແນວມັນດີຫັ້ນແຫຼະເນາະ ໃຫ້ເພິ່ນຢູ່ດີມີແຮງ ປີໃໝ່ຊິຮອດແຫຼະ. ໂດຍ. ເອົາ ເວົ້າໃຫ້ພອນເພິ່ນແດ່ແມ່. ຂອບໃຈ. ພໍ່ແມ່ຫຍັງຢູ່? ພໍ່ພິລົມ. ພໍ່ພິລົມ. ໂດຍ ເອົາທີລະຄົນກໍໄດ້ ໃຫ້ແມ່ນົມເວົ້າກ່ອນ. ພໍ່ພິລົມ ຂອບໃຈ ສະບາຍດີ ຢູ່ດີມີແຮງ ເຮັດໄດ້ສິ່ງໃດໄດ້ສິ່ງນັ້ນ ບໍ່ໄດ້ເຈັບບໍ່ໄດ້ໄຂ້ ຢູ່ດີມີແຮງ ຕະຫຼອດປອດໄພ ໃຫ້ເຂົາຮັກເຂົາແພງ ແພງແມ່ດີ ຂອບໃຈລູກ. ໂອ້ ສາທຸ ສາທຸເນາະ. ເອົາ ມາທາງ ຂອບໃຈລູກບ່າວຕູນ ຢູ່ດີມີແຮງ ໄປໃສໄປມາໃສກໍໃຫ້ຕະຫຼອດປອດໄພ ເຂົາຮັກເຂົາແພງ. ສາທຸ ສາທຸ. ໂດຍ ເອົາ ທາງພໍ່ອວຍພອນໃຫ້ເພິ່ນແດ່ ເພິ່ນຢູ່ດີມີແຮງເກາະ. ພໍ່ລົມ. ໂດຍ. ຂອບໃຈດີໆ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຕະຫຼອດຕໍ່ໄປ ໄດ້ສິ່ງນັ້ນເອົາສິ່ງນັ້ນແຫຼະ ບ່າວຕູນ. ໂດຍ. ຂອບໃຈ ໄປໃສຕະຫຼອດປອດໄພ ສາທຸ. ສາທຸ ສາທຸ ຄືກັນນັ້ນແຫຼະ ເຮົາກໍໄດ້ເນາະ ໃຫ້ຢູ່ດີມີແຮງ ກໍດີໃຈນຳເນາະ ທີ່ເພິ່ນໄດ້ຊົດຊ່ອຍມາ ທັງຮາກຫວານຮາກຢາ ໂດຍ. ແລ້ວກະພ້ອມເງິນຄົນລະ 500 ບາດວ່າຊັ້ນ ໂດຍ ພີ່ນ້ອງເອີຍ ພໍໄດ້ໃຫ້ທັງພໍ່ກັບແມ່ລາວນີ້ ພໍໄດ້ຊື້ຫືດຊື້ຢາ ໂດຍ ກິນ ໂດຍ ນະ ພີ່ນ້ອງເອີຍ ເປັນນ້ຳໃຈທັງພໍ່ກັບແມ່ລາວເນາະ ໂດຍ. ເອົາ ກໍມີແຕ່ວ່າຈັ່ງໃດກໍໃຫ້ເບິ່ງແຍງເອົາ ທີ່ເພິ່ນຝາກມາ ແລ້ວກໍໃຫ້ປູກໄວ້ ໂດຍ ເພື່ອເປັນການບໍ່ສູນພັນວ່າຊັ້ນຊະ ໂດຍ. ເປັນຫວານດີລິດສີດວງ ໂດຍ. ແບບຕົ້ມ ໂດຍ. ຊະນິດແບບຕົ້ມ ແລ້ວກະ ໂດຍ ຊະນິດແບບໜິບ ແບບວ່າເຮົາທຸບ ແລ້ວກະຜ່າຫໍ່ ແລ້ວກະເວົ້າຂໍໂທດນຳ ກະຍັດໃສ່ກົ້ນນີ້ແຫຼະ ພີ່ນ້ອງເອີຍ. ໂດຍ. ຈັກໜ່ອຍວ່າມັນໜິບນີ້ມັນຄືຫຍັງຫັ້ນນະ ໂດຍ. ກະບາງຄົນຢ້ານບໍ່ເຂົ້າໃຈ ໂດຍ. ຫັ້ນນະ ເປັນຊະນິດໜິບ ໂຕນັ້ນ ມີແຕ່ວ່າຢາກໃຫ້ປູກໄວ້ ຖ້າຫາກວ່າຜູ້ໃດເປັນກໍແມ່ນໃຫ້ແບ່ງໆກັນຫັ້ນແຫຼະ. ເອົາບຸນນຳກັນເນາະ. ມາໄກແທ້ເດ້ ລາວຂ້າມມາແຕ່ຝັ່ງໄທພຸ້ນ. ພໍດີທາງພໍ່ລາວແຫຼະໂທລົມທາງນ້ອງຫົວ ນ້ອງບຸດ ແລ້ວກໍຖາມທາງອາການວ່າເປັນແບບໃດ. ມີແຕ່ວ່າຄຳວ່າເພິ່ນແນະນຳໃຫ້ເຮັດແບບໃດ ຕົ້ມແບບໃດ ກິນແບບໃດ ກໍປະຕິບັດຕາມເພິ່ນນັ້ນແຫຼະ. ປະຕິບັດຕາມເພິ່ນນັ້ນແຫຼະ. ຖ້າວ່າເຮົາບໍ່ເຮັດ ບັດມັນກໍບໍ່ເຊົາ ຄືວ່າຫັ້ນແຫຼະເນາະ. ໂອ້ ໄປດົນເຕີບແລ້ວເນາະ ທາງນ້ອງຫົວເພິ່ນກໍໄດ້ ໄປແຕ່ເຊົ້ານະ ສາມຄົນ. ຍັງບໍ່ເຫັນມາຢູ່. ມາຈັ່ງ ກຳລັງເຂົ້າມາກໍກິນເຂົ້າ. ທາງເຂົ້າສຸກມາ ໜຶ້ງເຂົ້າ. ໜຶ້ງເຂົ້າບໍ່ເຈົ້ານະ? ໂດຍ. ເຂົ້າຫຍັງ? ໜຶ້ງເຂົ້າທ່ຽງນີ້? ເຂົ້າເຊົ້າບໍ່? ຢ້ານລູກກິນເຂົ້າຮ້ອນຫັ້ນແຫຼະ ແຕ່ເຊົ້າໜຶ້ງແລ້ວ. ຕອນເຊົ້ານັ້ນໜຶ້ງແລ້ວ. ໂດຍ. ແລ້ວຕອນທ່ຽງນີ້ຊິໜຶ້ງອີກ. ໂດຍ. ຢ້ານເພື່ອແຕ່ເຮົາເຂົ້າມາແລ້ວຍັງໃຫ້ກິນເຂົ້າຮ້ອນ. ໂດຍ. ໂອ້ຍ ບໍ່ເປັນຫຍັງດອກ ເຂົ້າຢູ່ນີ້ກໍໄດ້ຢູ່ດອກ ໜຶ້ງຍາມຊ່ວງເຊົ້າເດ້ ມັນກໍອ່ອນຄືກັນຫັ້ນແຫຼະ. ນີ້ແມ່ກໍມາແຕ່ຊ່ອຍນ້ອງຫັ້ນແຫຼະ ເຮັດເຂົ້າຕົ້ມຫັ້ນ. ເຮັດເຂົ້າຕົ້ມ? ໂດຍ ຊ່ອຍນ້ອງເຂົາຢາກເອົາຜົວ ໃຫ້ຫຼານເອົາຜົວ. ເຂົາຢາກແຕ່ງດອງ. ເຂົາຢາກເຮັດດອງຫັ້ນນະ. ເພິ່ນເຮັດດອງ. ໂດຍ. ງານແຕ່ງ. ໂດຍ ຢູ່ໃນບ້ານນີ້ບໍ່? ຢູ່ບ້ານນັ້ນແຫຼະ. ຜູ້ຍິງຢູ່ໃນບ້ານນີ້. ຜູ້ຊາຍບ້ານໃດ? ແກ້ງຫຼວງ. ແກ້ງຫຼວງ. ເຮົາກໍພີ່ນ້ອງທັງພໍ່ໂຕກໍຕິດຄຸກຫັ້ນແຫຼະ. ໂອ້ ເນາະ. ໂຕພໍ່ໂຕກໍອາຍ. ເຮົາກໍເປັນເອື້ອຍກົກຫັ້ນແຫຼະ ເອົາອາຍ. ມື້ໃດ? ວັນທີເຂົາວ່າ 29. ວັນທີ 29. ໂດຍ. ມື້ນີ້ 27 ມື້ອື່ນ 28. ໂດຍ. ມື້ຮື 29. ໂດຍ. ໂອ້ຍ ຢ້ານບໍ່ໄດ້ຢູ່ນຳໃດ ເຮົາກໍໄດ້ ຊິໄດ້ລົງກ່ອນແຫຼະ. ບໍ່ເປັນຫຍັງຫັ້ນແຫຼະ. ຄຳວ່າຢູ່ຍັງບໍ່ພໍໄດ້ຮ່ວມ ໂດຍ ງານແຕ່ງນຳເພິ່ນເນາະ. ເອົາ ຊັ້ນມີແຕ່ວ່າບໍ່ລົບກວນລະ ເຮົາກໍໄດ້ເນາະ. ໂດຍ ກໍຖືວ່າໄດ້ ໂດຍ ມອບເງິນໃຫ້ ໂດຍ ທັງພໍ່ນ້ອງບຸດກັບແມ່ນ້ອງຫົວ ໂດຍ ແລ້ວເສັດສິ້ນເປັນທີ່ຮຽບຮ້ອຍເນາະ. ເອົາ ຈັ່ງໃດກໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ທັງພໍ່ກັບແມ່ເດີ. ໂດຍ ຂອບໃຈລູກ ໃຫ້ໄປຕະຫຼອດປອດໄພ. ໂດຍ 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 ຄືກັນ ຄືກັນເນາະ. ໂດຍ ໄປ ມີແຕ່ວ່າຂຶ້ນໜຶ້ງເຂົ້າໜຶ້ງນ້ຳຊະຊັ້ນ. ເອົາໄມ້ເຂົ້າມານີ້. ໂອເຄ ເອົາໄວ້ຊື້ຫືດຊື້ຢາເດີ ໄວ້ເຮັດຕົນເຮັດໂຕ ໄວ້ໃຊ້ໄວ້ຈ່າຍຫັ້ນແຫຼະ. ໂດຍ ໂດຍ ເນາະ. ເອົາ ມາເບິ່ງສວນເພິ່ນກ່ອນພີ່ນ້ອງເອີຍ. ປາດໂທ້ ໝາກແຕງເພິ່ນຈັ່ງແມ່ນງາມແທ້ໆ ອັນນີ້ເນາະ. ໂອ້ ໃສ່ຫຼອກເດ້ເລ ທາງນັ້ນກໍໄດ້. ໂອ້ ຈັກໜ້ອຍກໍໄດ້ກິນໝາກແລ້ວນີ້ເນາະ. ໃສ່ປຸຍບໍ່ອັນນີ້ ຫຼືວ່າແນວໃດ? ໂອ້ ງາມໆ ໝາກຖົ່ວລາວເບິ່ງນີ້ ຜັກຫອມ ຜັກບົ່ວ ຄັກແລ້ວພີ່ນ້ອງເອີຍ. ນີ້ແຫຼະ ໝັ່ນປູກມັນກໍໄດ້ກິນເນາະ ໄຄກວ່າເຮົາຊິໄປຊື້ເພິ່ນຄູ່ຄາບຄູ່ຄາບນີ້ກໍໂຍ ເປືອງອີກກັນເດ້ເນາະ. ຍັງໃສ່ປຸຍບໍ່ນີ້ ເມັດຂຽວໆນີ້ພີ່ນ້ອງເອີຍນະ. ງາມພີ່ນ້ອງ ໝາກຖົ່ວກໍກຳລັງລາມຄ້າງ ໝາກແຕງກໍກຳລັງລາມຄ້າງ ຕອນນັ້ນກໍກຳລັງເລີ່ມໃສ່ຫຼອກເນາະ. ຜັກກາດນຳແດ່ ຜັກຊີ ຜັກຫອມ ກິນກັບລາບເດ້ເນາະ. ເອົາ ກະປະມານນີ້ແຫຼະພີ່ນ້ອງເນາະ. ກະພໍດີທາງບ່າວຕູນກໍໄດ້ມອບເງິນມອບຄຳໃຫ້ທາງນ້ອງບົດກັບອັນແມ່ນ້ອງຫົວເນາະ ກໍເປັນເງິນທາງພໍ່ພິລົມເນາະ ກັບແມ່ລາວທີ່ໄດ້ບິແບ່ງນ້ຳໃຈຈາກພໍ່ກັບແມ່ລາວໄດ້ມາໃຫ້ທາງສອງຄອບຄົວເນາະ ທັງແມ່ນ້ອງຫົວ ແລະ ພໍ່ນ້ອງບຸດ ບໍ່ວ່າຊິເປັນເສື້ອຜ້າໜ້າແພ ຫຼືວ່າ ຮັກຫວານຮັກຢາເນາະ ທີ່ເພິ່ນຝາກມາໃຫ້ ແລະ ຢາກຊ່ອຍຫັ້ນນະພີ່ນ້ອງເອີຍ ຢາກຊ່ອຍຜູ້ທີ່ເປັນກ່ຽວກັບໂລກແບບຊີ້ ແບບຊີ້ຫັ້ນນະພີ່ນ້ອງເນາະ. ກະນ້ຳໃຈທັງພໍ່ກັບແມ່ລາວກະຢາກແບ່ງປັນເນາະ. ເອົາ ຈັ່ງໃດກະຂໍໃຫ້ທັງພໍ່ກັບແມ່ຈົ່ງມີແຕ່ຄວາມສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງກະຂໍໃຫ້ເຮັງປັງໆ ລ່ຳໆລວຍໆເດີ. ປີໃໝ່ຊິຮອດແລ້ວກະຂໍໃຫ້ຢູ່ດີມີແຮງເນາະ. ພົບເຈີກັນຄລິບໜ້າເດີເນາະ. ເອົາ ສຳລັບຄລິບນີ້ກະບໍ່ໂຕນລາແລ້ວ. ຂອບບຸນຂອບຄຸນທາງ FC ແລະ ຜູ້ໃຫຍ່ໃຈດີເບິດທຸກທ່ານທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນບໍ່ປະບໍ່ຖິ້ມເນາະ. ສຳລັບຄລິບນີ້ບໍ່ໂຕນລາແລ້ວ. ສຳບາຍດີເດີພີ່ນ້ອງເດີ. ໄປ.